ສະບາຍດີພີ່ນ້ອງ ເຂົ້າຄົວອີກແລ້ວມື້ນີ້. ດຶງມີດ ດຶງມີດແມ່ເຂົາ ລະວັງນະ ເຮັດຫຍັງເກາະ ບໍ່ມີເງິນ ເປັດບາດ ມີແຕ່ກາບມັນແຫຼະນີ້ຫະ ຍ່າງໄປອັນ ເອົາອັນ ຂ່າຫອມກຸ້ງ ມາກະເລັງເລັງເອົາບັກນາວ ຫອມກາບມັນ ເຮັດຫຍັງກິນແລງ? ບໍ່ມີເງິນ ໄປຊື້ເອົາໃນຮ້ານໃດເດ້ ໄອ້ນຸ ຊື້ກໍບໍ່ມີເງິນຊື້ ໃນຮ້ານ ໄປຊື້ເອົາ ປ້າຈະເອົາເງິນໃຫ້ ເງິນຈະກິນຍັງໄມ່ມີເລີຍ ຈະໃຫ້ໄປຊື້ໝາກຖົ່ວລຽນ ເຮົາກໍມາອັນ ມາຜ່າກັນ ມາໃຫ້ພໍ່ໃຫຍ່ທອດກິນ ຈັກຮ້ອຍເທົ່າໃດນະແມ່ນ? 140 140 50 ນີ້ແຫຼະ 140 ແຕ່ວ່າເພື່ອຕິດແລ້ວມັນກໍເປັນ 160 170 ເຮົາຊື້ນະ 95 ບັກສອງ ແຕ່ອັນນີ້ອອກກັນໄດ້ 100,000 ອີນີ້ 60 ລ້ານ 160,000 ໜ່ວຍດຽວນະ ເອົາໂລເຈັດເດ້ ໄດ້ຖືກໄປໜ່ວຍໜຶ່ງນະ ໂອ້ຍ ໜ່ວຍໜຶ່ງໄດ້ຫັກ ໜ່ວຍນ້ອຍໜຶ່ງເຮົາບໍ່ຄູ່ແຂວກັນ ປານນັ້ນຍັງ 160,000 ພາກັນເຮັດກິນແລງພີ່ນ້ອງເອີຍ ຢູ່ເຮືອນແມ່ແກ້ວ ອັນນີ້ຕົ້ມເຄື່ອງໃນ ຕົ້ມເນື້ອບໍ ໂຕໂພດຄັກອີ່ຫຼີ ເດືອດບຸດໆ ມາເບິ່ງທາງນີ້ບັດນີ້ ປົ່ນປາ ປົ່ນປາບໍ່ໃສ່ໝາກພິກ ປົ່ນປາໃຫ້ແມ່ແກ້ວບັດນີ້ ແບບບໍ່ໃສ່ໝາກພິກ ບໍ່ໃສ່ຫຍັງ ລົດຈືດ ຕົ້ມປາກົດ ປາກົດວ່າ ປາກົດວ່າບໍ່ນີ້? ແກງເຫັດມື້ວານນີ້ນະ ບໍ່ແຊບເດ້ ບໍ່ມີຫຍັງກໍບໍ່ເອົາພິກໃສ່ໃຫ້ແດ່ ໃສ່ຫຍັງໄດ້ ເຈັບກະເພາະຢູ່ ບໍ່ຢາກໃສ່ໃຫ້ເນາະ ຜັກພີ່ນ້ອງ ຜັກເພິ່ນຊິໜຶ້ງກິນກັບປົ່ນ ບໍ່ມີຫຍັງກໍບໍ່ໄດ້ໃສ່ ຜັກກັນຈອງ ເອົາໄປໃສ່ ຄົບ ລວກພ້ອມກັນເລີຍ ແທນເອົາໄປ ເອົາໄປລົງໝໍ້ ແກະຖົງຢາງອອກ ໝາກຖົ່ວງອກ ຊິເຮັດອັນນັ້ນ ເຮັດເຝີ ຜັກເຝີ ອັນນີ້ພີ່ນ້ອງເອີຍ ຄືຫຼາຍເມນູບັດນີ້ ຊິລວກເຝີ ລວກຕຽວໄປໃຫ້ພໍ່ໃຫຍ່ທອນນຳ ເອົາແຕ່ໝາກນ້ຳໄວ້ ຜັກກັນຈອງກັບຜັກອັນນັ້ນນະ ລວກເອົາ ລວກເບິດຢ່າງໄປເລີຍຈ້ະ ທາງນີ້ລວກຜັກ ກິນແຕ່ຜັກເນາະ ຄືຊິແບບວ່າ ເອີ້ນຫຍັງເກາະ ແຂງແຮງເນາະ ກິນແຕ່ຜັກ ເພື່ອສຸຂະພາບ ແຊບແມ່ເອີຍ ແຊບແຮງ ແຊບເຮົາ ລາວບໍ່ໄດ້ແຊບເດ້ ປາກລາວບໍ່ໄດ້ແຊບ ລາວກິນແຕ່ຢາ ແຊບເດ້ ມັນບໍ່ເຜັດ ຈືດຊືດມາກບໍ ປາດ ມື້ນີ້ພາອ້າຍບັງກິນຜັກ ອ້າຍບັງເອີຍ ສີສັງເຄາະແສງໄດ້ ເພິ່ນອອກໂທລະສັບໃໝ່ ຜູ້ລາງຄົນກໍອອກສີເຫຼືອມໆ ຂີ້ຂອກຂີ້ເຂັບນຳຂອກນຳຄໍເນາະ ສະອອນເດ້ ເຂົາຊື້ທອງ ຊື້ໂທລະສັບເບິດເລີຍ ເຈ້ແທນ ຄົນໂກ້ເນາະ ພຸ້ນນະ ແວ່ນກໍບໍ່ໄດ້ອອກແຕ່ຫົວ ໃສ່ມາແຕ່ພຸ້ນເດ້ ສອງບໍ່ໄດ້ປົດເລີຍ ແລ້ວບັດນີ້ໄປອອກອັນ ສະເພາະລູກເພິ່ນກໍຈັ່ງເທ່ ບໍ່ໄດ້ ຊົງຜົມບໍ່ໄດ້ຕົກໄດ໋ ບ່າວຕາວັນ ລູກແມ່ແທນເດ້ເນາະ ຄົນໂກ້ເນາະ ເສື້ອແມ່ມັນແດງ ໂກ້ຕະຫຼອດເວລາ ຄົນມັນງາມເນາະ ເຮັດແນວໃດແຫຼະ ເອົາມາລ້າງ ເອົາມາລ້າງໂລດ ຊື້ທອງຈົນເບິດ ຂະໜົມກໍບໍ່ໄດ້ກິນ ເຈົ້າມາບໍ່ທັນເດ້ ໂທເອົາກໍບໍ່ມານັ້ນແຫຼະ ລ້າງເດີ ລ້ຽງຕຽວ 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 ລ້ຽງເຝີ ດອກກະຈຽວນຳ ເອົາ ສະຫວ່າງຫັ້ນ ສັນຄືບໍ່ເຫັນ ສັນຖ່າຍ ສັນຄືບໍ່ເຫັນດອກກະຈຽວ ດອກກະຈຽວກໍມີພີ່ນ້ອງເອີຍ ມີແນວແຊບໆ ເອີຍ ຊື້ມື້ນະ ເອີຍ ລືມກໍຍັງນັ້ນ ຍັງແຊບ ລືມຢູ່ໃນຕູ້ເຢັນຕັ້ງເທົ່າໃດມື້ ເຈົ້າຊື້ນະເທົ່າໃດ ເອື້ອຍຊື້ລະ 30,000 ເດ້ນັ້ນນະ 20,000 ເຮົາຊື້ນະ ຂອງເຈົ້າກໍຫຼາຍກວ່າຂອງເຮົາເດ້ ກຳລະ 10,000 ວ່າມັນກໍຫຼາຍກວ່າໂຕເຮົາຊື້ ເຈົ້າວ່າອັນ 30 ດອກກະຈຽວຫຍັງເຈົ້າວ່າ ຈຽວຫຍັງ ຫາເອງຫຼືວ່າອັນ ເຂົາປູກບໍ ເພິ່ນວ່າເຂົາເຈົ້າອັນເວົ້າວ່າດອກກະຈຽວໃຫ້ພວກເຮົາບໍ່ແມ່ນ ໄປບໍ່ເຮືອນບໍ່ຫຍັງ ໄປອີ່ພໍ່ໄປ ກູໄປ ກູບໍ່ໄດ້ລືມຊອຍດອກ ໄປກິນແລ້ວມາບໍ່ໄດ້ຊອຍ ເອົ້າ ກໍຊອຍລະເລີຫຼາຍ ໂອ້ຍ ໜັກແຮງ ກິນແລ້ວ ແລ້ວເອື້ອຍວ່າ ເອື້ອຍຈະເອົາໃຫ້ລະໄດ໋ ກິນແລ້ວພາມາພັດເອົາ ໄປຊອຍ ບໍ່ໄດ້ຊອຍ ແຕ່ພໍ່ໃຫຍ່ທອນລາວກໍຍັງຊອຍ ໄປກໍໄດ້ຊອຍແລ້ວລາວວ່າ ໄປແລ້ວກໍຊອຍ ລາວກໍໄປແຫຼະອີ່ພໍ່ນັ້ນ ແຕ່ຈັກລາວຊອຍເທົ່າໃດແລ້ວ ເຮົາກໍບໍ່ຈັກ ເປັນຕາແຊບພີ່ນ້ອງເອີຍ ເຮົາກໍກິນຢູ່ພຸ້ນມື້ໃໝ່ແລ້ວຈະໃຫ້ ບໍ່ເປັນຫຍັງດອກ ຊອຍນຳຫຼັງກໍໄດ້ ທາງໜ້າໝາກນ້ຳ ຂຶ້ນໄປນະຈະກິນຢູ່ພຸ້ນບໍ ແມ່ນລະຫວາເນາະ ກໍຕ້ອງມາເນາະ ຄ ຄັກອີ່ຫຼີ ມື້ອື່ນຈັ່ງໄປແວ່ຊ່ອຍ. ເອີ ເປີດໄດ້ ອັນນີ້ນະ ໄຕ້ໄຟ ປົ່ນປາ ຕອນນັ້ນປົ່ນໃຫ້ແມ່ແກ້ວ. ໄທເຂົາເອີ້ນປາຫຍັງບໍ? ຕຶກເດ້ ປາກົດ ບ້ານເຮົາເອີ້ນປາກົດ. ຄັນປາກົດຄັງກັບປາເຄິງເນາະ ອັນນີ້ມັນ ອັນນີ້ປາກົດ ປາກົດຊື່ ປາຄັງກັບປາເຄິງ ນັ້ນແຫຼະ. ອັນນີ້ປາຫຍັງລະ? ອັນນີ້ກໍປາກົດ. ເຂົາເຈົ້າເອີ້ນປາຫຍັງ? ບໍ່ຮູ້. ມີຢູ່ໃດລະ ເຫັນເຂົາຂາຍຢູ່ ເນາະ. ເຮົາບໍ່ຮູ້ ເຮົາບໍ່ເຄີຍຊື້ກິນຈັກເທື່ອ. ບໍ່ໄດ້ເອີ້ນຄືກັນບໍ່ຊະ? ບໍ່ຮູ້ ບໍ່ແມ່ນມັນ. ປົ່ນ ປາກົດຕົວດຽວ ປົ່ນ ໃຫ້ອົບເອົາມາໃຫ້ ປົ່ນກິນກັບ ສ້າງຫຍັງ? ປົ່ນກິນກັບດອກກະເຈວ. ນັ້ນເພິ່ນຊິປູກດອກກະຈຽວໄດ໋. ເອີ ດອກກະຈຽວໂຕຄືອ້າຍບອຍປູກນະບໍ? ດອກກະຈຽວ ເຮົາທຳປູກມັນກໍຊິສ່ຳຝົນຕົກສ່ຳນີ້ ໂອ້ຍ ສ່ຳເຮົາຊິໄປເກັບ. ອັນນີ້ພາກິນກັບຕຽວ. ເອົາດີໆເລີຍເນາະ. ມັນແຊບ ມັນກໍຊິແຊບ ມັນບໍ່ຂົມບໍ່ຈັກ. ມັນແຊບກວ່າດອກເຈ້ຍທຳມະຊາດນະ. ເອີ ມັນຈະຫວານ ມັນມີພັນຂອງເຂົາ ພັນຫວານ ອັນເພັດຊະບູນ. ມັນສຸກແລ້ວກໍຊອຍເອົານີ້ນະ ປຸງແຕ່ງແລ້ວກໍປັນກັນມາກິນ. ເອີ ເຄື່ອງໃນ ແຕ່ບຸນບ້ານພຸ້ນ ຢູ່ພຸ້ນ. ຂອງເຮົານະຍັງກະດູກໃນຈ້ອງແຂງນະ. ເອົາ ມັນໜ້ອຍດຽວໜຶ່ງນີ້ນະ. ພຸ້ນ ສຽງເຖົ້າມາກ. ຄົນກະເຖົ້າ ສຽງກະເຖົ້າ ເຂົາເວົ້າໃຫ້ຜົວເຈົ້ານະ. ມາຄວັນກິນ. ຈັກປີແລ້ວ? 40 ປາຍແລ້ວບໍ? ໄປອັນນັ້ນນະ. ລາວຫາກນ້ອຍເນາະ ລາວຫາກຕົວນ້ອຍ. 44 ປີ. ປານນັ້ນບໍ? ປານນັ້ນບໍ? ພີ່ນ້ອງເອີຍ ຫໍ່ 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 ປາດໂທ້ ຫາຍກະດອກກະເດຍ ຍັງບໍ່ໄດ້ແລ້ວເດ້ນີ້. ປາດ ມີແຕ່ລູກຊີ້ນ ຍັງເສັ້ນໝີ່ຂາວບາດນີ້. ໄປໂລດ ໄປເລີຍອະ. ຈັບກໍໄດ້ ຈັບສອງຄົນຢູ່ຈັ່ງຊີ້ແຫຼະ. ສາຍຫໍ່ພີ່ນ້ອງເອີຍ ສາຍຫໍ່. ຄູ່ມື້ນີ້ຝາກທ້ອງໄວ້ແຕ່ບ້ານພີ່ບ້ານນ້ອງ. ບາງທ່ຽງນີ້ກໍໄປກິນແກງໜໍ່ໄມ້ນຳເອື້ອຍປີ. ເອີ ບັດແລ້ວອີເຈ້ກໍໂທມາວ່າກິນໝູກະທະ. ໄປອີກ. ຍ້ອນເພິ່ນດີ ໂພດອີ່ຫຼີ ໂພດໂພພີ່ນ້ອງເອີຍ. ແລ່ນໃຕ້ແລ່ນເໜືອ ບ້ານໃຕ້ບ້ານເໜືອໄປຫາກິນ ສອດຜູ້ທີ່ຮອບບ້ານ ໝູ່ເອີ້ນໄປ. ສະເພາະໂທມາກິນຕຽວຢ່າງຊື່ໆ. ອັນ ຫາກໍກິນໝູກະທະແລ້ວ. ເອີ ເລີຍບໍ່ຢາກຕິເນາະ. ເອີ ກໍເພິ່ນໄປວ່າຊິຕຳເຂົ້າປຸ້ນ ໃຫ້ກິນເຂົ້າລູກພັດ. ໄປຊື້ໝາກທຸລຽນຊະກ່ອນ ວ່າຢາກທຸລຽນ. ຢາກເມືອຫຼືໃຫ້ກິນເຂົ້າ? ກິນເຂົ້າບໍ່? ແມ່ຊິປ້ອນບໍ່? ຊິໝາກທຸລຽນ ຈັກໜ້ອຍປ້າຊິເອົາເງິນໃຫ້ຢູ່ລູກ. ໄປແລ້ວມຶງກໍຊື້ເລີຍ ກໍລົງໄປຊື້ ເອົາປັນໃຫ້ພໍ່ໃຫຍ່ກ່ອນ. ມາ ແຍກນ້ຳແຍກຕອນບາດນີ້. ເອົາກະທຽມຈຽວ. ເອົາ ທຳຊິກິນ. ເອົານະ ໃສ່ນ້ຳມັນບໍ່? ໃສ່ກໍໄດ້ຄ່ະ ບໍ່ເຜັດລູກ. ບໍ່ໄດ້ໃສ່ໝາກພິກ ແມ່ບໍ່ໄດ້ໃສ່ໝາກພິກ. ໃສ່ເນາະ ນ້ຳໝາກພິກ. ຍັງຕົ້ມຢູ່ເດ້ລູກ ຖ້າເອົາຕົ້ມມາໃຫ້ພໍ່ໃຫຍ່. ບໍ່ແມ່ນມັນເບິດ. ຕອນນີ້ເຮົາກໍລົງມາເຮືອນແລ້ວພີ່ນ້ອງເອີຍ. ເບິ່ງແດ່ ໄດ້ແນວຢູ່ແນວກິນ ມີກ໋ວຍຕຽວ ມີຕົ້ມເຄື່ອງໃນ ພວກເນື້ອອີ່ຫຍັງມາໃຫ້ພໍ່ໃຫຍ່ທອນເນາະ. ມີສົ້ມຜັກສຽນ ແລ້ວກະພິເສດກໍຄືມີໝາກຖົ່ວລຽນພີ່ນ້ອງ. ເອື້ອຍປານີເພິ່ນເອົາເງິນໃຫ້ໄປຊື້ໝາກຖົ່ວລຽນ ອັນໂລເທົ່າໃດວະ? ໂລ 140 ບາດພີ່ນ້ອງ. ອັນນີ້ຄືເນື້ອ ເອີ ເຮົາຊື້ເປັນໝາກ ໝາກລະໂລ ແກະອອກມາກໍຊິໄດ້ປະມານນີ້ແຫຼະພີ່ນ້ອງ. 140 ບາດ ໄດ້ສາມພູນ້ອຍໆ ກິນພໍມີແຮງ. ຜູ້ໃຫ້ຂອງເຮົາກໍຄືເອື້ອຍປານີ ປານີ ນ້ອງມະນາວ ພີ່ນ້ອງເອີຍ. ຂອບໃຈຫຼາຍໆຈ້າ ເປັນຜູ້ໃຫ້ ໃຫ້ຊຸຢ່າງ ຊ່ອຍເຫຼືອເບິດຊຸແນວ ຊັບພອດ ລ້ຽງລູກລ້ຽງຫຼານ ຊ່ອຍເບິ່ງແຍງພໍ່ແມ່ຊ່ອຍກັນ. ຢາກກິນແລ້ວ ຢາກກິນແລ້ວ. ເດັກໆຕື່ນເຕັ້ນ. ຂອບໃຈປານີກ່ອນ. ປານີຄົນຊ່ວຍ ຂໍໃຫ້ປານີເຮັງໆລວຍໆປັງໆເດີຈ້າ. ບາຍບາຍ.